ໃນວັນທີ 24 ເມສາ 2025 ນີ້, ທາງການລາວ ແລະ ໄທ ໄດ້ຈັດຕັ້ງກອງປະຊຸມຄະນະອະນຸກຳມະການ ເພື່ອຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ ຕາມແນວຊາຍແດນລະຫວ່າງລາວ ແລະ ໄທ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືກ່ຽວຂ້ອງກັບລາວ ແລະ ໄທເນາະ, ເພາະວ່າໃນຊ່ວງວັນທີ 24 ຫາວັນທີ 25 ເມສາທີ່ຜ່ານມາ ກໍຄືທາງການລາວ ແລະ ໄທ ໄດ້ຈັດຕັ້ງກອງປະຊຸມຄະນະອະນຸກຳມະການ ໃນການຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຕາມແນວຊາຍແດນທົ່ວໄປລະຫວ່າງລາວ ແລະ ໄທ. ກໍຖືວ່າເປັນເລື່ອງທີ່ດີຫຼາຍເນາະ, ເພາະວ່າມັນກໍຈະຊ່ວຍສະກັດກັ້ນການລັກລອບເຂົ້າເມືອງແບບຜິດກົດໝາຍເນາະ, ອີກຢ່າງກໍຈະຊ່ວຍສະກັດກັ້ນຄົນທີ່ຂົນຢາເສບຕິດຂ້າມຝັ່ງບໍ ຫຼືວ່າແນວໃດ ຫຼືວ່າຊ່ວຍສະກັດກັ້ນຄົນລັກລອບເຂົ້າເມືອງບໍ ຫຍັງຕ່າງໆ. ອັນນີ້ກໍຖືວ່າເປັນເລື່ອງທີ່ດີສຳລັບລາວ ແລະ ໄທເນາະ, ອັນນີ້ກໍຖືວ່າຊົມເຊີຍ. ແລະ ບັດນີ້ເນາະ ເຮົາມາເບິ່ງເນື້ອໃນຂ່າວທີ່ເຂົາເຈົ້າໄດ້ຂຽນເອົາໄວ້ ກໍຄືເຮົາຈະເອົາຂ່າວມາຈາກ ລາວ People ເພຈຂອງທາງການລາວ ເປັນເພຈທະຫານເນາະ ເປັນເພຈກອງທັບ. ດຽວເຮົາຈະອ່ານເນື້ອໃນຂ່າວໃຫ້ທ່ານຜູ້ຊົມໄດ້ຟັງນຳກັນ. ກໍຄືເນື້ອໃນຂ່າວເຂົາຂຽນໄວ້ແນວນີ້ເນາະ, ກອງປະຊຸມຄະນະອະນຸກຳມະການການຮ່ວມມືຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຕາມແນວຊາຍແດນລະຫວ່າງລາວ ແລະ ໄທ ຄັ້ງທີ 1 ໃນປີ 2025 ໄດ້ຈັດຂຶ້ນໃນວັນທີ 24 ເມສາ 2025 ນີ້ ຢູ່ທີ່ນະຄອນປາກເຊ ແຂວງຈຳປາສັກ ສປປ ລາວ. ໃນລະຫວ່າງວັນທີ 22 ຫາ 25 ເມສາ 2025 ນີ້, ເຊິ່ງຝ່າຍລາວນຳໂດຍທ່ານພັນເອກ ອຸ່ນຄຳ ສີແຫວນວົງສັກ ຜູ້ບັນຊາການທະຫານຊາຍແດນກອງທັບປະຊາຊົນລາວ, ປະທານຄະນະອະນຸກຳມະການການຮ່ວມມືຮັກສາຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍຕາມແນວຊາຍແດນລາວ-ໄທ ເປັນປະທານຝ່າຍລາວ ແລະ ຝ່າຍໄທນຳໂດຍພັນໂທ ນັດທະພົງ ເຜົ່າແກ້ວ ເຈົ້າກົມກິດຈະການຊາຍແດນທະຫານ, ປະທານຄະນະອະນຸກຳມະການການຮ່ວມມືຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຕາມແນວຊາຍແດນລາວ-ໄທ ເປັນປະທານຮ່ວມຝ່າຍໄທ. ມີບັນດາຄະນະອະນຸກຳມະການທັງສອງຝ່າຍ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ປະທານຄະນະອະນຸກຳມະການຮ່ວມມືຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຕາມແນວຊາຍແດນທັງສອງຝ່າຍ ໄດ້ກ່າວເປີດກອງປະຊຸມຢ່າງເປັນທາງການ. ຈາກນັ້ນ, ໄດ້ປຶກສາຫາລື ແລະ ທົບທວນຜົນຂອງການຮ່ວມມືໃນການຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຕາມແນວຊາຍແດນ ແລະ ສາຍພົວພັນຂອງສອງປະເທດລາວ-ໄທໃນໄລຍະທີ່ຜ່ານມາ. ບົດບັນທຶກກອງປະຊຸມຄະນະອະນຸກຳມະການການຮ່ວມມືຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍທົ່ວໄປຕາມແນວຊາຍແດນຄັ້ງທີ 2 ໃນປີ 2024 ທີ່ນະຄອນບາງກອກ, ລາຊະອານາຈັກໄທ ໃນລະຫວ່າງວັນທີ 23 ຫາ 26 ກໍລະກົດ 2024 ເຊິ່ງທັງສອງຝ່າຍໄດ້ມີຄວາມຍິນດີທີ່ສາຍພົວພັນ ແລະ ການຮ່ວມມືຂອງສອງປະເທດ ໄດ້ມີຄວາມຄືບໜ້າຢ່າງເປັນຮູບປະທຳຫຼາຍຂຶ້ນ ບົນພື້ນຖານແຫ່ງຄວາມສະເໝີພາບ ແລະ ຜົນປະໂຫຍດຮ່ວມກັນທີ່ສາມາດແກ້ໄຂບັນຫາ ແລະ ເສີມຂະຫຍາຍຄວາມໝັ້ນຄົງຕາມແນວຊາຍແດນຂອງສອງປະເທດ, ເຮັດໃຫ້ຂອບເຂດຕາມແນວຊາຍແດນມີຄວາມສະຫງົບຮຽບຮ້ອຍ. ພ້ອມກັນນັ້ນ, ທັງສອງຝ່າຍຍັງເຫັນດີເປັນເອກະພາບທີ່ຈະສືບຕໍ່ກຳນົດແນວທາງ ແລະ ມາດຕະການທີ່ເໝາະສົມໃນການສົ່ງເສີມການຮ່ວມມືຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຕາມແນວຊາຍແດນລາວ-ໄທ, ສືບຕໍ່ເພີ່ມທະວີສ້າງສາຍພົວພັນການຮ່ວມມືທີ່ດີຕໍ່ກັນ ໃນຖານະບ້ານໃກ້ເຮືອນຄຽງທີ່ດີ, ເປັນຕົ້ນແມ່ນຈະສືບຕໍ່ແລກປ່ຽນການຢ້ຽມຢາມເຊິ່ງກັນ ແລະ ກັນ, ເພີ່ມທະວີການແລກປ່ຽນຂໍ້ມູນຂ່າວສານ, ດຳເນີນມາດຕະການທີ່ຈຳເປັນພາຍໃຕ້ກົດໝາຍຂອງແຕ່ລະປະເທດ, ເພີ່ມທະວີການຮ່ວມມືຢ່າງຈິງຈັງໃນການຈັດລະບຽບຊາຍແດນ ເພື່ອປ້ອງກັນ, ສະກັດກັ້ນ ແລະ ປາບປາມຜູ້ລັກລອບເຂົ້າເມືອງ ແລະ ແຮງງານຜິດກົດໝາຍ, ລວມເຖິງການຮ່ວມມືດ້ານແຮງງານ ແລະ ການຕໍ່ຕ້ານການຄ້າມະນຸດ, ການຄ້າຢາເສບຕິດ, ຮ່ວມມືກັນຕໍ່ຕ້ານກໍ່ອາຊະຍາກຳຂ້າມຊາດ ແລະ ກຸ່ມຄົນທີ່ບໍ່ຫວັງດີຕໍ່ສາຍພົວພັນລາວ-ໄທ ແລະ ການລັກລອບຄ້າສິ່ງທີ່ຜິດກົດໝາຍອື່ນໆ, ສະກັດກັ້ນບັນຫາຄົນເຂົ້າອອກເມືອງແບບຜິດກົດໝາຍ, ການປ້ອງກັນຕາຝັ່ງເຈື່ອນ, ການແກ້ໄຂບັນຫາດູດຫີນຊາຍໃນແມ່ນ້ຳຂອງ, ຕະຫຼອດຮອດການຈັດວາງກຳລັງເພື່ອຄຸ້ມຄອງ ແລະ ປ້ອງກັນບັນຫາສິ່ງທີ່ສົ່ງຜົນກະທົບຕໍ່ຄວາມໝັ້ນຄົງຊາຍແດນລາວ-ໄທ. ແກ້ໄຂບັນຫາສອງສັນຊາດດ້ວຍການກວດກາຢ່າງເຂັ້ມງວດ. ກອງປະຊຸມສະໜັບສະໜູນໃຫ້ສອງຝ່າຍໄດ້ມີການຈັດກິດຈະກຳຮ່ວມກັນເພື່ອຂໍຄຳນັບຮັບຕ້ອນວັນສ້າງຕັ້ງສາຍພົວພັນທາງການທູດລາວ-ໄທ ຄົບຮອບ 75 ປີໃນປີ 2025 ລວມທັງການນຳໃຊ້ສັນຍະລັກສະເຫຼີມສະຫຼອງດັ່ງກ່າວເຂົ້າໃນກິດຈະກຳໃຫ້ເໝາະສົມ. ເຫັນດີໃຫ້ມີການຮ່ວມມືໃນການປະສານງານແລກປ່ຽນຂໍ້ມູນຂ່າວສານລະຫວ່າງເຈົ້າໜ້າທີ່ທີ່ກ່ຽວຂ້ອງທັງສອງຝ່າຍ ເພື່ອຮ່ວມກັນສະກັດກັ້ນ ແລະ ແກ້ໄຂຢ່າງທັນການການກະທຳຜິດທາງໂທລະຄົມມະນາຄົມຂ້າມຊາຍແດນ, ຕະຫຼອດຮອດເຖິງການຮ່ວມມືດ້ານການແກ້ໄຂໝອກຄວັນ ແລະ ການຮ່ວມມືໃນການກອບກູ້ໄພພິບັດຕາມແນວຊາຍແດນລາວ-ໄທ, ໄທ-ລາວ. ໄດ້ຮັບການຮ່ວມມືຢ່າງມີໝາກຜົນສຳເລັດຮ່ວມກັນ. ຫຼັງຈາກນັ້ນ, ປະທານຮ່ວມທັງສອງຝ່າຍໄດ້ພ້ອມກັນລົງນາມບົດບັນທຶກກອງປະຊຸມຄະນະອະນຸກຳມະການຮ່ວມມືການຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຕາມແນວຊາຍແດນລາວ-ໄທ, ໄທ-ລາວ ຄັ້ງທີ 1 ໃນປີ 2025 ເພື່ອຮັບຮອງເອົາຜົນຂອງກອງປະຊຸມໃນຄັ້ງນີ້ໄປຈັດຕັ້ງປະຕິບັດໃນຕໍ່ໜ້າໃຫ້ເກີດດອກອອກຜົນ ເພື່ອແນໃສ່ເຮັດໃຫ້ຊາຍແດນຂອງສອງປະເທດ ລາວ-ໄທ, ໄທ-ລາວ ກາຍເປັນຊາຍແດນແຫ່ງສັນຕິພາບ, ມິດຕະພາບ, ການພັດທະນາ ແລະ ການຮ່ວມມືທີ່ມີປະໂຫຍດທີ່ດີຮ່ວມກັນ. ແລະ ທີ່ຜ່ານໄປກໍຄືເນື້ອໃນຂ່າວທີ່ເຂົາເຈົ້າໄດ້ຂຽນເອົາໄວ້ເນາະ, ກໍຖືວ່າເປັນເລື່ອງທີ່ດີ ຖ້າຫາກວ່າລາວ-ໄທໄດ້ມີການຮ່ວມມື, ການຈັດຕັ້ງປະຕິບັດ ຫຼືວ່າການຕໍ່ຕ້ານການລັກລອບເຂົ້າເມືອງບໍ ຫຼືວ່າການລັກລອບຂ້າມໂຂງ ແລະວ່າການເຮັດຜິດຕ່າງໆເນາະ, ຕໍ່ຕ້ານການຄ້າມະນຸດ, ຕໍ່ຕ້ານການຄ້າສິ່ງເສບຕິດ ກໍຖືວ່າເປັນເລື່ອງທີ່ດີເນາະ. ອັນນີ້ກໍຖືວ່າຊົມເຊີຍ ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ສຳລັບທ່ານໃດທີ່ເບິ່ງຄລິບຂອງເຮົາແລ້ວ ຮູ້ສຶກວ່າຄລິບຂອງເຮົາມີສາລະ ຫຼືວ່າມີປະໂຫຍດ ກໍຢ່າລືມກົດຕິດຕາມຊ່ອງ ເພື່ອເປັນກຳລັງໃຈໃຫ້ເຮົາໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ ຫຼືສຳລັບທ່ານໃດທີ່ມີຄວາມຄິດຄວາມເຫັນຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມກົດຕິດຕາມຊ່ອງເພື່ອເປັນກຳລັງໃຈໃຫ້ກັນແດ່ເດີ. ຂໍຂອບໃຈ.